ສະບາຍດີ, ມື້ນີ້ຈະມາສອນກ່ຽວກັບການວັດໄດໂອດເນາະ, ກ່ຽວກັບການວັດໄດໂອດວ່າດີຫຼືເສຍເນາະ. ໄດໂອດ, ໜ້າຕາຂອງໄດໂອດຈະເປັນແບບນີ້. ສັງເກດເນາະ, ໄດໂອດຈະມີແຖບສີຂາວ ແລ້ວກະແຖບສີດຳ. ການວັດເນາະ, ເອົາສາຍມິເຕີສີແດງມາຈ້ຳທີ່ເປັນແຖບສີຂາວໃຫ້ເນາະ ແລະ ສາຍສີດຳລົງທີ່ແຖບສີດຳ ແລະ ສັງເກດເບິ່ງເຂັມຕ້ອງຂຶ້ນເນາະ, ແຕ່ວ່ານີ້ເຫັນບໍ່ ມັນຂຶ້ນຈ້ຳແມ່ນບໍ່ ຂຶ້ນຈ້ຳ. ນີ້ສະຫຼັບຂ້າງ ຕ້ອງບໍ່ຂຶ້ນ, ແຕ່ອັນນີ້ຂຶ້ນແມ່ນບໍ່ ສະແດງວ່າເສຍ. ຖ້າຂຶ້ນທັງສອງຂ້າງ ສະແດງວ່າເສຍແມ່ນບໍ່ ສະຫຼັບຂຶ້ນ ຂຶ້ນ ສະຫຼັບອີກ ຂຶ້ນ ເສຍ ແບບນີ້ ແບບນີ້ເສຍ ແບບນີ້. ມາອີກຕົວໜຶ່ງ ໂອເຄ ອີກຕົວໜຶ່ງເນາະ ອີກຕົວໜຶ່ງ ເໝືອນເດີມ ເອົາສາຍສີແດງມາແຕ່ຄັນສີດຳ ຄັນສີດຳ ອັນນີ້ຂຶ້ນ ຂຶ້ນ ແຕ່ວ່າບໍ່ຂຶ້ນ ບໍ່ຂຶ້ນຈ້ຳເນາະ ຢູ່ປະມານ 5 ໂອມ 5 ໂອມ ສະຫຼັບ ສະຫຼັບ ເຂັມຕ້ອງນິ່ງ ນິ່ງແນ່ເນາະ ນິ່ງ ສະຫຼັບ ຂຶ້ນ ສະຫຼັບ ນິ່ງ ສະຫຼັບ ຂຶ້ນ ແບບນີ້ ແບບນີ້ ແບບນີ້ດີ ແບບນີ້ ຂຶ້ນຂ້າງໜຶ່ງ ບໍ່ຂຶ້ນຂ້າງໜຶ່ງ ດີ ຖ້າຂຶ້ນທັງສອງຂ້າງ ເສຍ ເສຍ ເສຍແບບຊັອດ ອັນນີ້ເສຍ ຕົວນີ້ດີ. ອີກຕົວໜຶ່ງ ອີກຕົວໜຶ່ງ ຂຶ້ນ ປະມານ 5 ໂອມ ຂຶ້ນ ນິ່ງ ນິ່ງ ຂຶ້ນ ນິ່ງ ດີ. ສະຫຼຸບ ການວັດໄດໂອດກໍຂຶ້ນຂ້າງໜຶ່ງ ບໍ່ຂຶ້ນຂ້າງໜຶ່ງເນາະ ດີ ຖ້າຂຶ້ນທັງສອງຂ້າງ ເສຍເນາະ. ສ່ວນການວັດໄດໂອດແບບສີ່ຂາ ຈະສອນໃນຄລິບຕໍ່ໄປເນາະ ວ່າວັດແບບໃດ ໃຊ້ງານແບບໃດເນາະ ຕ້ອງເບິ່ງໃນຕອນຕໍ່ໄປ. ສຳລັບຄລິບນີ້ຈົບພຽງເທົ່ານີ້.